ສະບາຍດີອາຈານເນາະ, ຊື່ນາງ ດວງມະນີ ຂະຍອງເອ ເປັນພະຍາບານປີ 1 ລຸ້ນທີ 15. ມື້ນີ້ຈະມາແທກຕັ້ງຊົງວັດອຸນຫະພູມໃຫ້ຄົນເຈັບ. ສະບາຍດີເອື້ອຍ, ຊື່ຫຍັງເດ? ຊື່ໄມ. ຢູ່ບ້ານໃດ? ບ້ານດານ. ເມືອງ? ປາກເຊ. ແຂວງຈຳປາສັກເນາະ. ໂດຍ. ນ້ອງເອງຊື່ວ່ານາງ ດວງມະນີ ເປັນພະຍາບານລົງມາຍາມຢູ່ຕຶກນີ້. ຈຸດປະສົງມື້ນີ້ນ້ອງຈະມາແທກຕັ້ງຊົງໃຫ້ເອື້ອຍເດີ ແລ້ວກໍວັດອຸນຫະພູມໃຫ້ເອື້ອຍ. ບໍ່ຕ້ອງຢ້ານເດີ ມັນບໍ່ເຈັບ. ລ້າງມືຫ້າຂັ້ນຕອນ. ອຸປະກອນມີ ບາຫຼອດ, ແປ້ງເສີບ, ຊາມໝາກຖົ່ວ, ກ່ອງໃສ່ສຳລີແຫ້ງ, ສຳລີປຽກ, ສະເຕຕັ້ງຊົງ, ພະທາດ. ອນເອື້ອຍແມ່ນປົກກະຕິເນາະ ການຫາຍໃຈກໍປົກກະຕິ ຄວາມດັນກໍປົກກະຕິ ອຸນຫະພູມເອື້ອຍກໍບໍ່ມີໄຂ້ ເອື້ອຍນອນພັກຜ່ອນຫຼາຍໆເດີ. ການສາທິດແທກຕັ້ງສົ້ງກໍໝົດສ່ຳນີ້ເນາະ.